າໄດ້ຮັບຜົນກະທົບຈາກການຂຶ້ນລາຄາສິນຄ້າ. ທາງ CEO ຂອງຕະຫຼາດວໍມາດ ລາວໄດ້ອອກມາແຈ້ງເຕືອນໃຫ້ບັນດາລູກຄ້າໄດ້ຮັບຮູ້ວ່າ ອີກ 2-3 ອາທິດຂ້າງໜ້າ ລາຄາສິນຄ້າຢູ່ທີ່ຕະຫຼາດວໍມາດຈະໄດ້ປັບຂຶ້ນລາຄາເນາະ. ໂອເຄເນາະ ພີ່ນ້ອງເນາະ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງໃນ ແລະ ຕ່າງປະເທດເນາະ ພີ່ນ້ອງ. ແມ່ບ້ານໄດ້ຮູ້ຍິນບໍ່ວ່າຂ່າວກ່ຽວກັບຕະຫຼາດສິນຄ້າຂອງຕະຫຼາດຂອງວໍມາດ? ບໍ່ ບໍ່ຮູ້. CEO ລາວອອກມາປະກາດມື້ນີ້ວ່າລາວຈະເອົາລາຄາອັນເຄື່ອງຂອງຕາມວໍມາດຂຶ້ນລາຄາແລ້ວ ພີ່ນ້ອງເອີຍ. ໂອ້ ພີ່ນ້ອງເນາະ ຕາຍ ບາດນີ້ຜົນກະທົບກໍມາຢູ່ກັບພວກເຮົາເນາະ ພີ່ນ້ອງເນາະ ຜົນກະທົບກໍມາຢູ່ກັບປະຊາຊົນຊາວອາເມລິກາເຮົານີ້ແຫຼະ ຄັນເຂົາຂຶ້ນສິນຄ້າຍ້ອນຫຍັງ? ຍ້ອນອັນນ່າຂອງພໍ່ຕູ້ທຣຳເອົາອັນນ່າພາສີ ຕັ້ງພາສີຂຶ້ນສູງ. ໂອ້ ບາດນີ້ມັນມາເຖິງເຮົາແລ້ວເດ້ບາດນີ້. ພີ່ນ້ອງ ມັນມາຮອດເຮົາແລ້ວເດີນີ້ເນາະ ພີ່ນ້ອງເນາະ ບັນດາລູກຄ້າຫຼາຍໆຄົນເນາະ ກໍຄືປະຊາຊົນຄືພວກເຮົານີ້ແຫຼະ. ແມ່ນ. ມີໄດ້ຮັບຜົນກະທົບເນາະ ຜົນກະທົບອັນໜັກກໍຄືຜົນກະທົບມາຈາກຄົນທີ່ມີລາຍໄດ້ໜ້ອຍ ຫາລາຍໄດ້ປານກາງ ອັນນີ້ຖືວ່າໄດ້ຮັບຜົນກະທົບຈາກການຂຶ້ນລາຄາສິນຄ້າ. ທາງ CEO ຂອງຕະຫຼາດວໍມາດ ລາວໄດ້ອອກມາແຈ້ງເຕືອນໃຫ້ບັນດາລູກຄ້າໄດ້ຮັບຮູ້ວ່າ ອີກ 2-3 ອາທິດຂ້າງໜ້າ ລາຄາສິນຄ້າຢູ່ທີ່ຕະຫຼາດວໍມາດຈະໄດ້ປັບຂຶ້ນລາຄາເນາະ. ແຕ່ວ່າຕາມທີ່ເຮົາຟັງຂ່າວມາວ່າ ການປັບຂຶ້ນລາຄານັ້ນ ເຂົາເຈົ້າກໍບໍ່ໄດ້ປັບຂຶ້ນທັງໝົດ ແຕ່ວ່າເຂົາເຈົ້າຈະທະຍອຍປັບລາຄາຂຶ້ນບາງປະເພດ ເນື່ອງຈາກວ່າສິນຄ້າບາງປະເພດທີ່ນຳເຂົ້ານັ້ນແມ່ນນຳເຂົ້າມາຈາກຕ່າງປະເທດ ມາຈາກປະເທດຈີນ ປະເທດເມັກຊິໂກບໍ ປະເພດເຄື່ອງອຸປະໂພກບໍລິໂພກ ກໍຄືເຄື່ອງອາຫານການກິນ ເຄື່ອງໃຊ້ສອຍ ປະເພດໝາກໄມ້ທີ່ນຳເຂົ້າຈາກເມັກຊິໂກ ກໍຄືໝາກອາໂວຄາໂດເນາະ ອັນນີ້ນຳເຂົ້າ. ແຕ່ຮູ້ແນ່ໆນີ້ ອັນນັ້ນ ເຄື່ອງກ່ຽວກັບອີເລັກໂທຣນິກ ແບບທີວີບໍ ຂອງເຄື່ອງຂອງຄອມພິວເຕີ ຫຼືວ່າເປັນທອຍຂອງເດັກນ້ອຍຫຼິ້ນຈັ່ງຊີ້ນີ້ ແນ່ນອນມັນຕ້ອງຂຶ້ນຢູ່ລະ. ແມ່ນແລ້ວ ເພາະວ່າເຄື່ອງຈຳພວກນີ້ແມ່ນນຳເຂົ້າຈາກປະເທດຈີນ. ໃນເມື່ອວ່າເຂົາເຈົ້າວ່າເຂົາເຈົ້າໂຈະໃນການຂຶ້ນພາສີພາຍໃນ 90 ວັນ ເພື່ອການຕໍ່ລອງກັບທາງປະເທດຈີນເນາະ ພໍ່ຕູ້ທຣຳກັບພໍ່ຕູ້ສີຈິ້ນຜິງໄດ້ການຕົກລົງ ແຕ່ວ່າການຕົກລົງນັ້ນກໍຍັງແບບວ່າຍັງບໍ່ໄດ້ອອກມາເປັນທີ່ແນ່ນອນ ແຕ່ວ່າພາຍໃນ 90 ວັນນັ້ນ ເຂົາເຈົ້າຍັງແບບວ່າຕໍ່ລອງລາຄາສິນຄ້າ ແຕ່ທີ່ແນ່ນອນສິນຄ້າຂຶ້ນຢູ່ແລ້ວ ເພາະສະນັ້ນທາງ CEO ເພິ່ນກໍເລີຍອອກມາປະກາດໄວ້ລ່ວງໜ້າ. The CEO of Walmart, Doug McMillon, saying what so many have been anticipating, and he said it loud and clear that Walmart is going to have to raise prices. Walmart, the world's largest retailer, is telling its shoppers the time has come. Even at the reduced levels, the higher tariffs will result in higher prices. CEO Doug McMillon did not say on today's quarterly earnings call which products would face a price increase, but the chief financial officer indicated that prices could go up within weeks. Toys and electronics imported from China fill many shelves at Walmart. Some of those will face an import tax of 30%. Tariffs on countries like Costa Rica, Peru, and Colombia are pressuring imported items like bananas, avocados, coffee, and roses. We'll do our best to control what we can control in order to keep food prices as low as possible. President Trump's 90-day pause on tariffs on Chinese imports poses a new challenge for Walmart as the company stocks up for the upcoming holiday season. Where it can get more challenging is we make decisions related to things like Halloween and Christmas farther out. And how do you make a quantity call, and what tariff number do you use? ວ່າເຂົາເຈົ້າຈະຂຶ້ນລາຄາເນາະ. ບັດນີ້ຫຼາຍຄົນກໍອາດຈະຮູ້ວ່າຕະຫຼາດວໍມາດຢູ່ສະຫະລັດອາເມລິກາເປັນແນວໃດ ແລະ ຫຼາຍຄົນກໍຍັງບໍ່ຮູ້ວ່າຕະຫຼາດວໍມາດ ອັນນ່າ ມັນເປັນແບບໃດເນາະ. ຄືຄົນຢູ່ນີ້ກໍຮູ້ວ່າຕະຫຼາດວໍມາດນີ້ມັນໃຫຍ່ສຳລັບຄົນຢູ່ສະຫະລັດອາເມລິກາ. ບາງທີພີ່ນ້ອງຊາວລາວເຮົາກໍອາດຈະຢາກຮູ້ວ່າ ໂອ້ ຕະຫຼາດວໍມາດເປັນແນວໃດເນາະ. ແມ່ບ້ານຈະມາເລົ່າໃຫ້ຟັງວ່າຕະຫຼາດວໍມາດຢູ່ນີ້ເປັນແນວໃດ. ຕະຫຼາດວໍມາດຢູ່ສະຫະລັດອາເມລິການັ້ນ ວໍມາດນີ້ເປັນຜູ້ປະກອບການ ຖືວ່າເປັນຮ້ານຄ້າຂາຍປີກ ຫຼືອາດຈະເວົ້າໄດ້ວ່າຂາຍປີກ ໝາຍຄວາມວ່າເປັນຮ້ານຄ້າທີ່ຂາຍຍ່ອຍຂະໜາດໃຫຍ່ລະດັບນານາຊາດ ທີ່ດຳເນີນກິດຈະການເຄືອຂ່າຍຮ້ານຄ້າຂະໜາດໃຫຍ່ ລວມເຖິງຊຸບເປີມາເກັດ, ຫຼືວ່າເຂົາເຈົ້າເອີ້ນວ່າຊຸບເປີເຊັນເຕີ ເປັນຮ້ານຄ້າທີ່ວ່າລົດລາຄາ ແລະ ກໍເປັນຄັງສິນຄ້າທີ່ຂາຍສົ່ງ ແລະ ກໍຂາຍຍ່ອຍ. ປະເພດຂາຍແບບຄືຂາຍສົ່ງກໍຄືຮ້ານແຊມຄລັບ ຄັນປຽບໃສ່ວ່າຢູ່ເມືອງໄທກໍຈະເປັນພວກເຂົາຮ້ອງຕະຫຼາດອີ່ຫຍັງ ບິກຊີບໍ ຄືແມັກອີ່ຫຍັງເນາະ ເຮົາໄປຢູ່ເມືອງໄທ ແມັກໂຄ ຮ້ານແມັກໂຄ ທີ່ແບບວ່າເຂົາເຈົ້າມີການທັງຂາຍຍ່ອຍ ແລ້ວກໍຂາຍສົ່ງ ວໍມາດກໍຈະເປັນແນວນັ້ນເນາະ. ແຕ່ວ່າເຂົາເຈົ້າກໍຂາຍທັງພາຍໃນ ແລະ ກໍທັງຕ່າງປະເທດ. ໃນຖານະທີ່ບໍລິສັດຂອງວໍມາດນີ້ ເຂົາເຈົ້າກໍຈະເນັ້ນໃສ່ເລື່ອງການບໍລິການ ແລະ ການເນັ້ນໃສ່ການຈັດຫາສິນຄ້າທີ່ລາຄາບໍ່ແພງ ເປັນສິນຄ້າລາຄາຖືກ ໃຫ້ແກ່ບັນດາລູກຄ້າໄດ້ຈັບຈ່າຍໃຊ້ສອຍ ສຳລັບຄົນທີ່ມີລາຍໄດ້ໜ້ອຍຫາລາຍໄດ້ປານກາງ. ອັນນີ້ແມ່ນເປັນຕະຫຼາດທີ່ວ່າທຸກຄົນສາມາດຈັບຕ້ອງໄດ້ເນາະ. ສິ່ງທີ່ເຂົາເຈົ້າເນັ້ນໃສ່ໃຫ້ຄົນຢູ່ສະຫະລັດອາເມລິການີ້ ບໍ່ມີໃຜວ່າຊິບໍ່ຮູ້ວໍມາດ ເພາະວ່າວໍມາດຖືວ່າເປັນຕະຫຼາດທີ່ແບບວ່າຂາຍເຄື່ອງລາຄາຖືກ ທີ່ເນັ້ນຢູ່ວໍມາດນີ້ ເຂົາເຈົ້າກໍຈະເນັ້ນເລື່ອງການບໍລິການ ແລະກະການຂາຍສິນຄ້າທີ່ລາຄາບໍ່ແພງ. ການບໍລິການມີຫຍັງແດ່ ອຸ່ນຮູ້ບໍ່? ກໍມີຢູ່ ກໍມີບາງເທື່ອກໍໄປແປງລົດ ໄປປ່ຽນນ້ຳມັນເຄື່ອງລົດບໍ ໄປປ່ຽນຕີນຢາງລົດບໍ ໝໍ້ໄຟລົດຈັ່ງຊີ້ ເປັນມີບາງຮ້ານ. ແມ່ນ ຖືວ່າຕະຫຼາດວໍມາດນີ້ເນາະ ເຂົາເຈົ້າຈະເນັ້ນໃສ່ເລື່ອງການບໍລິການ ແລ້ວກໍເນັ້ນໃສ່ເລື່ອງວ່າເປັນຕະຫຼາດທີ່ຂາຍເສື້ອຜ້າ ຂາຍເຄື່ອງອຸປະໂພກບໍລິໂພກ. ດ້ານການບໍລິການກໍຈະມີພວກປະເພດແປງລົດ ປ່ຽນນ້ຳມັນເຄື່ອງລົດ ແລ້ວກະມີຢູ່ໃນວໍມາດກໍມີຟາມາຊີ ແມ່ນ ມີຮ້ານຂາຍຢາ. ທຸກຄົນກໍຊິຮູ້ວ່າຢູ່ອາເມລິກາ ຮ້ານຟາມາຊີຢູ່ນີ້ ເວລາເຮົາໄປໂຮງໝໍເນາະ ໄປໂຮງໝໍ ເວລາໝໍຈ່າຍຢາໃຫ້ ເຂົາເຈົ້າຈະບໍ່ເອົາຢາໃຫ້ເຮົາຢູ່ໂຮງໝໍເດ້ພີ່ນ້ອງ. ເຂົາເຈົ້າຈະເອົາຢາໃຫ້ເຮົາວ່າໃຫ້ເຮົາໄປ ຕ້ອງການໄປຮັບຢູ່ໃສ ເຮົາໄປເອົາຢູ່ຕະຫຼາດ. ແມ່ນ. ທຸກໆຕະຫຼາດຢູ່ໃນສະຫະລັດອາເມລິການີ້ຈະມີຟາມາຊີ. ຟາມາຊີເນາະ ຟາມາຊີຄືວ່າເຊັ່ນແບບທາເກັດບໍເອີຍ ວໍກຣີນ CVS ແມ່ນ. ໂຄຣເກີ ແອລເບີດສັນ ທອມຕັມ ຈັ່ງຊີ້. ແມ່ນ ແລ້ວກະຢາກໍເປັນຢາທີ່ ບາງຢ່າງກໍເປັນຢາທີ່ແບບວ່າລາຄາຖືກ ລາຄາບໍ່ແພງ ທີ່ຂຶ້ນກັບປະກັນໄພຂອງແຕ່ລະຄົນ. ແມ່ນ. ຫາກແຕ່ວ່າຢູ່ຕະຫຼາດກໍຈະເປັນ ມີຟາມາຊີຢູ່ໃນຕະຫຼາດເນາະ ແລ້ວກໍມີຮ້ານຕັດແວ່ນຕາ. ເລື່ອງການບໍລິການ ມີຮ້ານຕັດແວ່ນຕາຢູ່ຫັ້ນ. ຄັນຜູ້ໃດແບບວ່າບໍ່ຢາກໄປໄກ ໄປຕະຫຼາດປຶບ ແລ້ວກໍແວ່ຢູ່ຫັ້ນ ມີໝໍໄປແທກສາຍຕາ ຕັດແວ່ນຕາ. ສ່ວນຫຼາຍເນາະ ເວົ້າເລື່ອງຕະຫຼາດນີ້ ໃຜໃກ້ ສ່ວນຫຼາຍກໍວໍມາດ ແຕ່ລະຈຸດ ແຕ່ລະຈຸດ ມັນ ເຂົາເຈົ້າຊິໄປຕັ້ງຢູ່ແກ່ຄຸ້ມບ້ານ. ແມ່ນ. ໃກ້ໆ ແບບຄຸ້ມບ້ານໃໝ່ ຊຸມຊົນ. ວໍມາດຈະໄປຕັ້ງຢູ່ໃກ້ໆກັບຊຸມຊົນ ບ່ອນໃດທີ່ມີຊຸມຊົນຄົນຢູ່ຫຼາຍໆ ວໍມາດໄປຕັ້ງຢູ່ຫັ້ນ ເພາະວ່າເຂົາເຈົ້າຈະເນັ້ນໃສ່ຄວາມສະດວກສະບາຍຂອງລູກຄ້າ ເນັ້ນໃສ່ກ່ຽວກັບຄວາມສະດວກ ໃຫ້ການບໍລິການເນາະ. ແມ່ນ. ແລ້ວກະເຄື່ອງອຸປະໂພກບໍລິໂພກ ເຄື່ອງຈັບຈ່າຍໃຊ້ສອຍປະເພດເສື້ອຜ້າ ເຄື່ອງໃຊ້ຄົວເຮືອນ ແມ້ແຕ່ເຄື່ອງໃຊ້ຮົ້ວສວນ ຫຼືວ່າຕົ້ນໄມ້ ເຄື່ອງປູກຂອງຝັງ ມີຄົບຈົບໃນບ່ອນດຽວ ແລ້ວກໍລາຄາບໍ່ແພງ. ຄິດວ່າຫຼັງຈາກ CEO ມາປະກາດແບບນີ້ເນາະ ແຕ່ກໍມີຕະຫຼາດອື່ນໆກໍຕ້ອງອອກມາຂຶ້ນລາຄາຄືກັນນະ. ອັນນີ້ມັນແນ່ນອນເນາະ. ແມ່ນ. ເພາະວ່າເຂົາເຈົ້າເອົາຕະຫຼາດຂອງວໍມາດເປັນຕົວຢ່າງ. ວໍມາດນີ້ຖືວ່າເປັນຕະຫຼາດທີ່ໃຫ້ການບໍລິການເລື່ອງລາຄາສິນຄ້າທີ່ວ່າຖືກທີ່ສຸດຢູ່ໃນສະຫະລັດແລ້ວ. ຖ້າຫາກວ່າວໍມາດຂຶ້ນລາຄາ ຕະຫຼາດອື່ນກໍຕ້ອງຂຶ້ນນຳກົ້ນກັນມາ ເພາະວ່າສິນຄ້າທຸກຢ່າງແມ່ນນຳມາຈາກປະເທດຈີນ. ແມ່ນໆ. ໃນເມື່ອລາຄາສິນຄ້າຕາມທ້ອງຕະຫຼາດຂຶ້ນ ຜົນກະທົບແນ່ນອນມັນກໍຕ້ອງມາເຖິງປະຊາຊົນຄືເຮົານີ້ແຫຼະເນາະ. ບາງຄົນ ຄົນທີ່ເຂົາເຈົ້າລວຍ ເຂົາເຈົ້າກໍຊິອາດວ່າ ໂອ້ຍ ຂອງສ່ຳນີ້ພໍຊື້ໄດ້. ແມ່ນ ອັນນັ້ນສຳລັບຄົນມີເງິນຊື້ໄດ້ເນາະ ແຕ່ວ່າສຳລັບຄົນທີ່ມີລາຍໄດ້ໜ້ອຍ ຄືແຕ່ວ່າເຮົາຊື້ຂອງໜຶ່ງຢ່າງທີ່ມັນຂຶ້ນ 1 ດອນ ຊື້ 10 ຢ່າງ ເຮົາກໍຈ່າຍໄປເພີ່ມລະ 10 ດອນ 10 ດອນ ຊື້ 10 ເທື່ອກໍ 100 ດອນແຫຼະ. ແມ່ນ. ເຫັນບໍ່? ບັດນີ້ເງິນ 100 ດອນເຮົາທີ່ຄວນທີ່ເຮົາຊິມາເກັບສະສົມໄວ້ ເປັນເງິນແຮຖົງ ຫຼືວ່າເປັນເງິນໄວ້ສຳລັບເຮົາໄປທ່ຽວບໍ່ ຫຼືວ່າເປັນເງິນສຸກເສີນບໍ່ ບັດນີ້ເຮົາກໍຈະບໍ່ເຫຼືອເງິນທ້ອນ ຈາກທີ່ເຮົາເຄີຍທ້ອນ. ເຮົາກໍຊິທ້ອນບໍ່ໄດ້ ເພາະວ່າຫຍັງ ສິນຄ້າມັນຂຶ້ນ. ຄືແມ່ບ້ານເອງນີ້ໄດ້ຮັບຜົນກະທົບ ຜົນກະທົບທີ່ມາຈາກລາຄາສິນຄ້າຈາກເມືອງຈີນເນາະ ທີ່ເຂົາເຈົ້າເພີ່ມການເກັບພາສີເພີ່ມຂຶ້ນເນາະ ກໍຄືອັນນ່າ ທີມູ ຕົວຢ່າງເຮົາຊື້ ທີມູກັບຊິນ ຄືແມ່ບ້ານນີ້ມັກຊື້ເຄື່ອງອອນລາຍ ເພາະວ່າມັນເປັນລາຄາຖືກເນາະ. ຈາກທີ່ເຮົາຊື້ເຄື່ອງອອນລາຍ ແມ່ນຢູ່ວ່າລາຄາມັນບໍ່ປ່ຽນ ແຕ່ວ່າມັນໄດ້ເສຍຄ່າຊິບປິງ. ຊື້ຢ່າງໜຶ່ງຄ່າຊິບປິງ 3 ດອນ ຊື້ 10 ຢ່າງເຮົາກໍເສຍ 30. ບັດນີ້ເຮົາມາໄລ່ສະເລ່ຍລາຄາບວກລົບຄູນຫານ ແລ້ວມັນບໍ່ຄຸ້ມຄ່າເນາະ. ຄືສົມມຸດວ່າເຮົາຊື້ຈອກໜ່ວຍໜຶ່ງຊະ ລາຄາໜ່ວຍລະດອນ ບັດນີ້ມັນຂຶ້ນຄ່າຊິບປິງ 3 ດອນ ບວກແທັກເຂົ້າໄປອີກເປັນໜ່ວຍໜຶ່ງ 5 ດອນ. ນັ້ນລະ ມັນເອົາທາງອ້ອມແບບນີ້ ມັນເອົາທາງອ້ອມ ເຮົາໄປຊື້ເອົາຢູ່ຕະຫຼາດດີກວ່າ ໜ່ວຍນີ້ເຮົາກໍບໍ່ໄດ້ຊື້ອອນລາຍບາດນີ້ເນາະ. ບັດນີ້ ບັດເຮົາຊື້ຕະຫຼາດອາດຈະຖືກກວ່າໄດ້ບັດນີ້ ເພາະວ່າບໍ່ໄດ້ເສຍຄ່າຊິບປິງ. ແມ່ນ ເຮົາບໍ່ໄດ້ເສຍຄ່າຊິບປິງ ແລ້ວເຮົາກໍໄດ້ໄປເລືອກເອງ. ແມ່ນ. ອັນນີ້ກໍແມ່ນຜົນກະທົບຢ່າງໜຶ່ງ ແຕ່ວ່າເຖິງ ແຕ່ກ່ອນອື່ນເນາະ ອີກ 2-3 ອາທິດຂ້າງໜ້າມັນຊິຂຶ້ນ ພີ່ນ້ອງຄິດວ່າຕ້ອງການສິນຄ້າຂອງອີເລັກໂທຣນິກ ຂອງໃຊ້ຂອງສອຍຢູ່ໃນບ້ານ ຄືໝໍ້ຫຸງເຂົ້າບໍ ຈັ່ງຊີ້. ແມ່ນ. ໄປເອົາເດີພີ່ນ້ອງເດີ ກ່ອນມັນຈະຂຶ້ນລາຄາ. ຄືເຮົານີ້ ເຮົາກໍຕ້ອງໄດ້ໄປເອົາເດ້ນີ້. ແມ່ນ ຖ້າຫາກວ່າຜູ້ໃດວາງແຜນໄວ້ວ່າຈະໄປຊື້ເຄື່ອງໄຟຟ້າ ແລ້ວກໍລໍຖ້າຫັ້ນຖ້ານີ້ ບັດນີ້ບໍ່ຕ້ອງຖ້າເນາະ ອີກ 2-3 ອາທິດຂ້າງໜ້າ ກ່ອນລາຄາສິນຄ້າຢູ່ຕະຫຼາດມັນຊິຂຶ້ນ ເຮົາຕ້ອງໄປຊື້ມາໄວ້ກ່ອນ ກ່ອນມັນຊິແພງ. ເວລາມັນຂຶ້ນ ເຮົາກໍບໍ່ຮູ້ໄດ້ວ່າມັນຊິຂຶ້ນໜ້ອຍຂຶ້ນຫຼາຍສ່ຳໃດເນາະ ບາງເທື່ອມັນອາດຈະຂຶ້ນ 5 ດອນ 10 ດອນ ບາງເທື່ອ 10 ເປີເຊັນບໍ 20 ເປີເຊັນຊີ້ ເຮົາກໍບໍ່ຮູ້. ແມ່ນ ເຮົາບໍ່ຮູ້ ແຕ່ວ່າເຮົາຮູ້ແນ່ໆ ແທ້ແນ່ໆນັ້ນ ຕ້ອງ ມັນຊິຂຶ້ນແທ້. ແມ່ນ ແຕ່ວ່າເຮົາຕ້ອງໄປເອົາມາໄວ້ກ່ອນ ກ່ອນມັນຊິຂຶ້ນ. ແມ່ນ ຄືວ່າໃຜຕ້ອງການ ໂອ້ ເຄື່ອງເກົ່າ ເຄື່ອງຂອງ ຄືຍົກຕົວຢ່າງ ຄືຕູ້ເຢັນ ເຕົາຊັກຜ້າ ຊັກເຄື່ອງຈັ່ງຊີ້ນະ ຄືວ່າມັນເກົ່າ ໂອ້ ເຮົາຕ້ອງການປ່ຽນໃໝ່ບໍຊີ້ ເຮົາກໍໃຫ້ໄປຊື້ເອົາ. ຜູ້ໃດວາງແຜນທີ່ຈະປ່ຽນເຄື່ອງໃຊ້ໃນເຮືອນປະເພດຂອງອີເລັກໂທຣນິກເນາະ ປະເພດເຄື່ອງໄຟຟ້າ ປະເພດຕູ້ເຢັນ ໝໍ້ຫຸງເຂົ້າ ເຄື່ອງໃຊ້ຈຳເປັນ ໃຫ້ຊື້ໄວ້ໂລດ ບໍ່ຕ້ອງຖ້າຮອດຍາມອັນນ່າ Thanksgiving ແມ່ນ Black Friday. ບັດນີ້ Black Friday ມັນຊິບໍ່ມີສຳລັບເຮົາອີກແລ້ວ ເພາະວ່າລາຄາສິນຄ້າເນາະ ມັນຂຶ້ນສູງ ຍ້ອນວ່າພາສີມັນເພີ່ມຂຶ້ນ ເພາະວ່າການນຳເຂົ້າສິນຄ້າຈາກຕ່າງປະເທດນີ້ມັນເພີ່ມຂຶ້ນ. ແມ່ນໆ ເຮົາຕ້ອງຕຽມຕົວ ເຮົາບໍ່ຕ້ອງລໍຊ້າເນາະ ເຮົາໄປຊື້ໄວ້ກ່ອນ. ແມ່ນ. ອັນນີ້ເຮົາກໍມາຝາກເຖິງບັນດາລູກຄ້າທັງຫຼາຍເນາະ ທີ່ບັນດາແມ່ບ້ານ ຫຼືວ່າພໍ່ບ້ານທັງຫຼາຍທີ່ໄປຊື້ເຄື່ອງ ກໍອາດຈະສົມທຽບລາຄາໄດ້ວ່າອັນໃດຖືກ ອັນໃດແພງ ເພາະວ່າເຮົາລົງຕະຫຼາດຕະຫຼອດ ເຮົາຈະສາມາດປະເມີນລາຄາໄດ້ວ່າອັນໃດມັນຂຶ້ນ ອັນໃດມັນລົງ ມັນຕ່າງຈາກຄົນບໍ່ເຄີຍລົງຕະຫຼາດ. ບາງຄົນລົງຕະຫຼາດແຕ່ວ່າບໍ່ສັງເກດ ຢາກໄດ້ກໍຫຍິບເອົາ ຫຍິບເອົາ. ສຳລັບເຮົານີ້ແມ່ນເຮົາຕ້ອງເບິ່ງລາຄາ ແລ້ວເຮົາກໍສົມທຽບລາຄາ. ອັນນີ້ແມ່ນແມ່ບ້ານສາຍປະຢັດນະ ເຮົາຕ້ອງສົມທຽບລາຄາເນາະ ເພາະວ່າລາຍໄດ້ເຮົາບໍ່ສູງ ເພາະວ່າລາຄາຂຶ້ນສູງ ລາຄາສິນຄ້າຢູ່ຕະຫຼາດຂຶ້ນສູງ ແຕ່ວ່າລາຄາທີ່ອັນນ່າ ເຈົ້າຂອງໂຮງງານຈ່າຍຄ່າແຮງງານໃຫ້ເຮົານະ ມັນທໍ່ເກົ່າເນາະ. ແມ່ນໆ. ຈັ່ງຊີ້ກໍຕ້ອງໄດ້ເຮັດໂອເວີທາມເພີ່ມ. ດີເດ້ ຄັນມີໂອເວີທາມ. ແມ່ນ ຜູ້ໃດ ບາງຄົນບໍ່ເຮັດໄດ້ໂອເວີທາມ. ບາງຄົນ ບາງໂຮງງານ ບາງໂຮງງານບໍ່ມີໂອເວີທາມ. ເຖິງມີເຂົາເຈົ້າກໍບໍ່ເຮັດ ບາງຄົນເຂົາເຈົ້າລວຍແລ້ວ ເຂົາເຈົ້າບໍ່ເຮັດ. ບໍ່ເປັນຫຍັງດອກ ເນາະ ແລ້ວແຕ່ສະບາຍ ຕາມທີ່ສະບາຍໃຈເນາະ. ແມ່ນ ເອົາທີ່ສະດວກເນາະ ແຕ່ວ່າແມ່ບ້ານເໝົາເອົາເບິດເນາະ. ໂອເຄ ມີແຮງແລ້ວກໍເຮັດຕໍ່ໄປເລື້ອຍໆ ເນາະ. ໂອເຄ ອັນນີ້ກໍແມ່ນຄລິບດີໆທີ່ເຮົາເອົາມາຝາກວ່າມັນເກີດເຫດການຫຍັງຂຶ້ນໃນຕໍ່ໜ້າເນາະ ອີກ 2-3 ອາທິດ ເຮົາໄປສຳຫຼວດຕະຫຼາດນຳກັນເນາະພີ່ນ້ອງເນາະ ວ່າລາຄາສິນຄ້າມີອັນໃດຂຶ້ນແດ່. ບັດນີ້ຊື້ໝາກສາລີ 3 ມານຕໍ່ດອນກໍຊິບໍ່ໄດ້ຊື້ແລ້ວບາດນີ້ ຢ້ານຂຶ້ນມານລະດອນແລ້ວເນາະພີ່ນ້ອງ. ເອົາຈັ່ງຊີ້ ເດືອນໜ້າ ເດືອນເມ ເດືອນນີ້ເດືອນເມບໍ່? ເດືອນເມ. ເດືອນຈູນເຮົາຈະໄປອັນນ່າ ສຳຫຼວດສິນຄ້າຕະຫຼາດວໍມາດເບິ່ງ ເນາະ ວ່າມັນໄປຮອດໃສ. ແມ່ນໆໆ ຫຼັງຈາກທີ່ເຂົາເຈົ້າປະກາດ. ແຕ່ດຽວນີ້ເຮົາຮູ້ວ່າສິນຄ້າກໍຢູ່ສະໝ່ຳສະເໝີ. ແມ່ນ ເພາະວ່າຕາມທີ່ເຂົາເຈົ້າຂ່າວເນາະ ເຂົາເຈົ້າກໍພະຍາຍາມສຸດຂີດ ຈະຮັກສາລາຄາສິນຄ້າຢູ່ທ້ອງຕະຫຼາດນັ້ນໃຫ້ມັນຍັງຄືເກົ່າ ແບບວ່າບໍ່ຢາກຫຍັບຂຶ້ນຫຼາຍ ເນື່ອງຈາກວ່າເຂົາເຈົ້າກໍຄິດເຫັນຜູ້ຊົມໃຊ້ ຄິດເຫັນໃຈປະຊາຊົນ. ແມ່ນ ແຕ່ວ່າອັນນີ້ກໍຖືວ່າເຂົາເຈົ້າ ໃຊ້ຄວາມພະຍາຍາມສຸດຂີດລະ. ເຂົາເຈົ້າກໍອັນນ່າ ຊື້ມາສະຕັອກໄວ້ລະ ເພື່ອໄດ້ຫຼາຍ ຫຼາຍ ຫຼາຍຢູ່ໃດ໋ ທີ່ເຂົາເຈົ້າມາສະຕັອກໄວ້ ແຕ່ວ່າມາ ເຄື່ອງນັ້ນມັນກໍຕ້ອງຂາຍໝົດເນາະພີ່ນ້ອງ. ແມ່ນ ເພາະວ່າມັນສະຕັອກໄດ້ໃນໄລຍະສັ້ນສ່ຳໃດສ່ຳໜຶ່ງ ຫຼັງຈາກ 90 ວັນນັ້ນ ມັນກໍຕ້ອງມີການປ່ຽນແປງ ເວລາມັນເບິດ ເຮົາກໍຕ້ອງຈຳເປັນໄດ້ຍອມຮັບກັບສະພາບເສດຖະກິດທີ່ມັນມີການປ່ຽນແປງ. ອັນນີ້ເຮົາກໍມາຝາກໄວ້ໃຫ້ທຸກຄົນໄດ້ຮັບຮູ້ເນາະ ຕຽມຕົວເດີພີ່ນ້ອງ ກັບລາຄາໃໝ່ເນາະ. ໂອ້ ກະເປົານີ້ຊິເປີດເລື້ອຍ ຄືຊິປາກກວ້າງເລີຍບັດນີ້ ຊິຫຍິບໄວ້. ໂອເຄ ກະເປົາແມ່ບ້ານນີ້ສັ່ນເດ້. ສັ່ນຈົນຕົກບໍ່ໄດ້ບັດນີ້. ສັ່ນເນາະພີ່ນ້ອງ. ໂອເຄເນາະ ສຳລັບຄລິບນີ້ເຮົາກໍຊິຂໍລາຄວາມລົງກ່ອນເດີພີ່ນ້ອງເດີ. ພໍ້ກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ ບາຍບາຍ. ບາຍບາຍ.